ພາກັນປ້ຳຕີນລົດອີ່ລຶງຕຶງນັງມາພີ່ນ້ອງເອີຍ. ເອົາຕີນລົດເກົ່າສອງເສັ້ນ ເອົາດິນໃສ່ທາງໃນເນາະ ແລ້ວເອົາດິນຂູດເຂົ້າມັນເຕັມນີ້ ແລ້ວເຮົາຊິເຮັດວິທີການປູກຜັກກາດຈອງເນາະ ປູກຢູ່ໜ້າເຮືອນເລີຍນີ້. ເອົາ ດຽວຊິຕັດຄລິບໃຫ້ພີ່ນ້ອງເບິ່ງເດີ. ຫຼັງຈາກຂູດດິນເຕັມ ເຮົາກໍເອົາອ່າງນີ້ມາໃສ່ພີ່ນ້ອງ ອ່າງຕີນລົດທີ່ວ່າເພິ່ນເຮັດຂາຍນີ້ ແລ້ວເຮົາກໍຍູ້ດິນອັນນີ້ມາໃສ່ເນາະ ໄປເອົາດິນຝຸ່ນຢູ່ຄອກງົວມາໃສ່ ເພາະວ່າອັນນີ້ກໍມັນຈະເປັນຝຸ່ນ ເປັນຜຸຍໃຫ້ກັບຜັກກາດຈອງເຮົານະ. ເຮັດຕໍ່ກ່ອນເດີພີ່ນ້ອງ. ຫຼັງຈາກເຮົາປູກແລ້ວພີ່ນ້ອງ ປູກໄດ້ສາມຕົ້ນເນາະ ເຮົາກໍເປັ່ງນ້ຳໃສ່ນີ້ ເປັ່ງນ້ຳລົງຢູ່ໃນອ່າງນີ້ແຫຼະ ໃຫ້ມັນເຕັມພໍດີແບບຈື່ໆນີ້ນະ ພໍດີເປັນກະຈື່ກະຈານີ້ ໃຫ້ມັນເຕັມນີ້ ສ່ຳຊິງາມພີ່ນ້ອງເອີຍ. ປູກອັນກາດຈອງໃສ່ຖັງຢາງນີ້ ສ່ຳຊິງາມ ບໍ່ວ່າໄປຊິວ່າງາມ. ຝຸ່ນຂີ້ງົວເດ້ນີ້ເດ້ ຂີ້ງົວລ້ວນໆເລີຍ. ປູກແລ້ວເປັ່ງນ້ຳໃສ່ປະມານຖ້ວມໆໜ້ອຍໜຶ່ງເດີພີ່ນ້ອງ. ເຮັດສູດຂ້ອຍເບິ່ງເດີ. ບາດນີ້ເຮົາມາລໍລຸ້ນນຳກັນວ່າເດືອນໜຶ່ງນີ້ເພິ່ນຊິງາມສ່ຳໃດ. ຢູ່ໃນເດືອນໜຶ່ງນີ້ຊິຂຶ້ນງາມບໍ່? ນີ້ ປູກສາມຕົ້ນເດ້ນີ້. ໄປ ແລ້ວເດືອນໜຶ່ງຈັ່ງມາເບິ່ງກັນ ຊິອັບລົງມາໃຫ້ເບິ່ງ. ມາພີ່ນ້ອງ ຫຼັງຈາກເຮົາປູກໃນມື້ນັ້ນເນາະ ໄດ້ເດືອນໜຶ່ງພໍດີບາດນີ້ ມາເບິ່ງນີ້ ເຫັນບໍ່ພີ່ນ້ອງ ງາມບໍ່? ຜັກກາດຈອງຂ້ອຍປູກໃສ່ເບົ້າຕີນລົດໄວ້ນີ້ ນີ້ຕີນລົດຢາງດຳນີ້ ເດືອນໜຶ່ງ ນີ້ເຫັນບໍ່ ມີແຕ່ລຳໃຫຍ່ໆ ພີ່ນ້ອງເອີຍ ລຳໃຫຍ່ໆ ອົວໆເລີຍນີ້. ເບິ່ງ ປ່ຽນເບື້ອງກໍເລີ່ມຖືກແສງນີ້. ຫຼັງຈາກໄດ້ເດືອນໜຶ່ງນີ້ ເຮົາປູກສາມຕົ້ນເນາະ ປູກສາມເຫງົາ ແຕ່ວ່າເຫຼືອແຕ່ສອງ. ນີ້ເຫັນບໍ່ ໃບບັກໃຫຍ່ໜຶ່ງນີ້ ສ່ຳໃບ ໂອ້ ສ່ຳສອງຝ່າມື ສາມຝ່າມືພຸ້ນເດີນີ້ເດີ. ມີແຕ່ລຳໃຫຍ່ໆ ອົວໆເລີຍນີ້. ປູກກິນກໍໄດ້ ປູກແຍງກໍໄດ້ ເປັນປະດັບກໍໄດ້. ເຫັນບໍ່ນີ້ ງາມເດ້ພີ່ນ້ອງເອີຍ. ອັນນີ້ກໍເປັນອັນນັ້ນ